ສະບາຍດີທຸກຄົນ, ມື້ນີ້ຈະພາທຸກຄົນມາເຮັດນ້ຳຊຸບເຂົ້າປຽກລາວ ພ້ອມທັງບອກວິທີວ່າເຮັດຈັ່ງໃດນ້ຳຊຸບຈະບໍ່ຄາວ ແລະ ບໍ່ຂຸ້ນ ແລະ ເປັນສີເຫຼືອງທອງ. ກ່ອນອື່ນໝົດກໍໃຫ້ນຳກະດູກໝູທີ່ເຮົາໄດ້ມາລວກໃນນ້ຳຮ້ອນປະມານ 5 ນາທີ. ສັງເກດເບິ່ງນ້ຳຂຸ້ນທຸກຄົນ, ນັ້ນແຫຼະນ້ຳເລືອດທີ່ເຮັດໃຫ້ນ້ຳຊຸບເຮົາຂຸ້ນ ແລະ ຄາວ. ເມື່ອລວກກະດູກຮຽບຮ້ອຍແລ້ວ, ໃຫ້ນຳມາລ້າງນ້ຳສະອາດອີກເທື່ອໜຶ່ງ ເພື່ອລ້າງກິ່ນຄາວອອກ. ຕໍ່ມາກໍໃຫ້ຄ້າງນ້ຳ ໃສ່ຜັກທຽມ, ຫອມຫົວໃຫຍ່. ເຄື່ອງປຸງຂອງເຮົາຈະມີ ຜົງປຸງນ້ຳຊຸບຝາໄທ, ຂະໜໍ່, ແປ້ງນົວ, ເກືອ ແລະ ນ້ຳຕານ. ໂຕນີ້ກໍຈະເປັນຊອດຫອຍ ຈະຊ່ວຍເຮັດໃຫ້ນ້ຳຊຸບຂອງເຮົາມີສີເຫຼືອງທອງ. ເມື່ອນ້ຳຂອງເຮົາຟົດດີແລ້ວ ໃຫ້ຕາມດ້ວຍກະດູກໝູທີ່ເຮົາລ້າງໄວ້, ຕາມດ້ວຍພິກໄທ. ເມື່ອຕົ້ມໄປໄລຍະໜຶ່ງຈະເກີດຟອງອາກາດຢູ່ເທິງໜ້ານ້ຳຊຸບ, ໃຫ້ໃຊ້ຈອງຄ່ອຍຕັກອອກເດີທຸກຄົນ. ເຄັດລັບທີ່ຢາກຕັກຟອງງ່າຍ, ໃຫ້ນຳເອົານ້ຳເຢັນຈັດຖອກລົງຕອນທີ່ນ້ຳຟົດແຮງໆ, ຈະເຮັດໃຫ້ຟອງຈັບໂຕກັນເປັນກ້ອນ ຕາມຄລິບເລີຍທຸກຄົນ, ນີ້ຈະຕັກງ່າຍ. ຫຼັງຈາກນັ້ນກໍໃຫ້ຕົ້ມໃສ່ໄຟກາງຄ້າງໄປປະມານ 3 ຊົ່ວໂມງ ຫຼື ຈົນກວ່າຊີ້ນຂອງເຮົາຈະເປື່ອຍ. ເຄັດລັບທີ່ສຳຄັນ, ຫ້າມປິດຝາເດີທຸກຄົນ. ເມື່ອຊີ້ນຂອງເຮົາເປື່ອຍແລ້ວ ກໍໃຫ້ຕາມດ້ວຍເລືອດໝູ ແລ້ວຫຼີ່ໄຟລົງ, ໃຊ້ໄຟອ່ອນ, ບໍ່ໃຫ້ນ້ຳຟົດເດີ, ເພາະວ່າຈະເຮັດໃຫ້ເລືອດໝູເຮົາເປັນຟອງອາກາດ. ຕໍ່ມາເຮົາຈະເຮັດກະທຽມຈຽວ, ຄ້າງນ້ຳມັນໃສ່ໄຟກາງ, ຕາມດ້ວຍຜັກທຽມທີ່ເຮົາສັບໄວ້ຮຽບຮ້ອຍແລ້ວ. ຜັດໄປປະມານ 2 ຫາ 3 ນາທີ ຫຼື ຈົນກວ່າຜັກທຽມເຮົາຈະເຫຼືອງ ແລະ ຕັກຜັກທຽມອອກໃສ່ຕະແກງເພື່ອສະເດັດນ້ຳມັນ. ສ່ວນນ້ຳມັນຜັກທຽມຈຽວເຮົາຈະບໍ່ຖິ້ມເດີທຸກຄົນ, ເຮົາຈະມາໃສ່ໃນພິກປົ່ນ. ເຮົາກໍຈະໄດ້ພິກຈຽວຫອມໆ ໄວ້ປຸງເຂົ້າປຽກເຮົາ. ຕໍ່ມາເຮົາກໍຈະມາລວກເສັ້ນເຂົ້າປຽກ. ມື້ນີ້ເຮົາໃສ່ເຂົ້າປຽກສຳເລັດຮູບ, ຍີ່ຫໍ້ນີ້ແຊບດີທຸກຄົນ, ໜຽວນຸ້ມດີ. ກ່ອນອື່ນໝົດເຮົາກໍຈະລ້າງແປ້ງນວນອອກກ່ອນ ເພື່ອທີ່ວ່າເວລາລວກຈະບໍ່ເຮັດໃຫ້ເສັ້ນເຮົາຕິດໝໍ້. ເສັ້ນທີ່ເຮົາລວກໄປປະມານ 2-3 ນາທີກະໄດ້ແລ້ວທຸກຄົນ. ເມື່ອເຮົາລວກເສັ້ນຂອງເຮົາສຸກແລ້ວ ໃຫ້ນຳມາລ້າງນ້ຳເຢັນອີກເທື່ອໜຶ່ງ. ຫຼັງຈາກນັ້ນກໍນຳເສັ້ນເຮົາໃສ່ຖ້ວຍ ແລ້ວກະຕັກນ້ຳຊຸບ ປຸງລົດໄດ້ຕາມໃຈມັກ. ໃຜມັກສົ້ມ ມັກເຜັດ ມັກເຄັມ ມັກຫວານ ກະເຕີມໄດ້ເດີທຸກຄົນ. ແຕ່ສຳລັບເຮົາແລ້ວ ເຮົາວ່າສູດນີ້ໂອເຄແລ້ວ, ມີແຕ່ຕື່ມໝາກເຜັດເທົ່ານັ້ນ ເພາະວ່າຕົວເອງຂ້ອນຂ້າງຈະເປັນຄົນມັກລົດຈັດແດ່ຈັກໜ່ອຍ. ພຽງເທົ່ານີ້ນ້ຳຊຸບເຂົ້າປຽກຂອງເຮົາກໍເສັດແລ້ວ. ຢ່າລືມໄປເຮັດກິນເດີທຸກຄົນ, ແຊບແຮງສູດນີ້ບອກເລີຍ.